ກາບທັກທາຍສະບາຍດີ ແລະ ສະຫວັດດີທຸກທ່ານ. ຍິນດີຕ້ອນຮັບສູ່ຊ່ອງວັດທຳບັນນາເກົ່າທຸກຄົນເດີ. ສະບາຍດີ ຍາມແລງໆ ທຸກຄົນ. ຕອນນີ້ກໍປະມານຢູ່ 3 ໂມງກວ່າທຸກຄົນເດີ. ກຳລັງຊິອອກເດີນທາງໄປຫາລາແລງ ເພາະວ່າເຮົາບອກໄປບໍ່ໄດ້ ບໍ່ມີແນວຊິກິນທຸກຄົນເດີ. ເພາະເຮົາມາຮອດໃໝ່ນີ້ ນາຍພານພາເພິ່ນກະໄປກັບນ້ອງໝາສາມໂຕທຸກຄົນເດີ. ເພິ່ນໄປຫາເລາະເບິ່ງແລ່ນ ແຕ່ກະຈັກລົງບໍ່ລົງແຫຼະ ເພາະວ່າມັນບໍ່ແດດທຸກຄົນເດີ. ມັນບໍ່ແດດ ເພາະມັນຄຶ້ມຟ້າຄຶ້ມຝົນຢູ່ ແລ່ນກະໂອກາດລົງຍາກທຸກຄົນເດີ. ເອົາ ເຂົ້າມາແລ້ວກໍຝາກກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈຊ່ອງບ່າວທຳແດ່ເດີທຸກຄົນເດີ. ໄປ ອອກທາງກັນເລີຍທຸກຄົນເດີ ວ່າຊິໝານຫຍັງ ເພາະວ່າປ່າເຂດນີ້ກະຫາກໍມາຄັ້ງແລກ ໝ່ອງນີ້ນະ ມາຊຸດກ່ອນກໍຢູ່ທາງພຸ້ນ ອັນນີ້ມາເຈີອັນນີ້ຄັ້ງແລກ. ຈັກຊິໝານຫຍັງ ຊິພໍ້ຫຍັງກໍຍັງບໍ່ຈັກທຸກຄົນເດີ. ໄປ ເອົາລຸຍກັນເລີຍບາດນີ້. ນົກກະໂຕງໂຄກນັ້ນນະ ມີສຽງມັນຮ້ອງຢູ່ນີ້. ທີ່ມັນຮ້ອງກຸກໆໆນັ້ນນະ. ກຳລັງຈະເຂົ້າມາແລ້ວຄົນ. ລຽບຮ້ອຍທຸກຄົນເອີຍ ບິນມານີ້ ລຽບຮ້ອຍແລ້ວ ຫາງສີ່ກະເດແລ້ວ. ໄປ ເກັບເອົາມັນ ເຫັນຕົກແລ້ວ ທາງພຸ້ນແຫຼະ. ຫາງສີ່ກະເດ. ຮຽບຮ້ອຍພຸ້ນເດ້ ນົກກະໂຕງໂຄກ. ຍາມນີ້ເພຍ ກຳລັງວ່າຈະຈັບຕົວທີສອງນະ ຮູ້ໂຕທັນ ບໍ່ເຂົ້າມາຊ້ຳ. ຍິນສຽງຮ້ອງຕຸກໆ ທຸກຄົນ ຕໍ່ບໍ່ເຂົ້າ ສົງໄສໄດ້ຍິນສຽງບາງຢ່າງ ແລ້ວບໍ່ເຂົ້າມາເລີຍ. ເລາະໄປຕາມຫ້ວຍພຸ້ນນະ ໄປຕາມດົງບໍ່ໄດ້ ເພາະເສັ້ນທາງເຮົາບໍ່ຄຸ້ນພຸ້ນນະ ບໍ່ລຶ້ງເສັ້ນທາງ ໄປຕາມຫ້ວຍໄຄແນ່. ເຮົາຂາກັບຈັ່ງຄ່ອຍກັບມາຕາມຫ້ວຍ ຈັ່ງຄ່ອຍບໍ່ຫຼົງ. ຄືກົກໝາກຫົວໂລ້ນເວີຍ ກົກໄມ້ນີ້ ຄັນມັນຍັງດິບຢູ່ນີ້ກໍຫໍ່ກິນເດ້ ກົກໄມ້ນີ້ມັນແຫ້ນກິນ. ກົກໝາກຫົວໂລ້ນນີ້ ເຫັນມັນແຫ້ງນະ. ແຕ່ມີໄມ້ເຫ້ຍໄມ້ສອດຫຼາຍນະ. ສຽງນົກມັນຫຼາຍເດ້. ງຶດແຕ່ແຖວນີ້ບໍ່ມີຮອຍໄກ່ປ່າເຂ່ຍເລີຍທຸກຄົນນະ ນຳໝູ່ເພິ່ນນີ້ ບໍ່ຄືໄປທາງພຸ້ນເດ້. ສົງໄສໄກ່ປ່າບໍ່ຄ່ອຍຫຼາຍທາງນີ້. ປົກກະຕິເລາະຕາມຄິມຫ້ວຍນີ້ໄກ່ເຂ່ຍ ອັນນີ້ບໍ່ມີເລີຍ. ເລາະມາຖືວ່າໄກເຕີບນະ ຍັງບໍ່ພໍ້ຫຍັງເນາະ ຫາກໍໄດ້ແຕ່ນົກຕົວດຽວ. ວ່າຊິເລາະເທື່ອໄກ່ເຂ່ຍນຳໝູ່ຄິມຫ້ວຍຊັ້ນ. ຮອດໃນຫ້ວຍສອງແຍກ. ໂອ້ ເສຍດາຍນະທຸກຄົນເອີຍ ກະຮອກບໍ່ຖືກຊ້ຳ. ພາມາກິນໝາກນີ້. ໂອ້ ເສຍດາຍເດ້ ຟ້າວໂພດ ປານົກບໍ່ຖືກ ຮອກຕົວບັກໃຫຍ່ໜຶ່ງບໍ່ຖືກ. ໂອ້ ໂອ້ຍ ຕັ້ງເສຍດາຍແທ້ ເສຍດາຍຫວ່ານ ແນວນີ້ກໍເປັນ ກິນໝາກນີ້ ແຕ່ເບິ່ງ ອ້າວ ຄືຮອຍກິນຄືຍັງໃໝ່ໆຢູ່ນະ ກວດເບິ່ງເດ້ ຮອຍມາກັດມາໃໝ່ໆນີ້ ເທິງນີ້ ຫຳຢູ່ພຸ້ນແຫຼະ ພຸ້ນ ຍ່າງກາຍໄປແລ້ວ ກາຍພຸ້ນແຫຼະ ບໍ່ເຫັນ ຫຼຽວຄືນຫຼັງມາພັດ ໄຕ້ໂດມໆຢູ່ພຸ້ນ. ຫຳໃສ່ບໍ່ຖືກ ສັດນະພຸ້ນ ອ້າວວ່າຖືກຢູ່ ຖືກໜ້ອຍລູກ ພວກເຂົາລັກເຂົາຄິກລົງອັນເຫີໄມ້ແລ້ວໄປນຳດິນເລີຍ ເຈັບແລ້ວ ແຕ່ບໍ່ຢູ່ມັນຊື່. ໂອ້ ເສຍດາຍເລີຍ. ຊອກໃໝ່ພຸ້ນ ອັນເຮົາມີມື້ໜຶ່ງຕ້ອງເປັນຂອງເຮົາ. ຍັງມີທັນໄດ້ຕື່ມ. ເມື່ອຍພຸ້ນນະ ຮອດແຄມກໍພໍດີມືດພໍດີ ຈົນເຮືອຍ່ອຍເຮືອຍັງ. ເສຍດາຍແຕ່ບໍ່ໄດ້ກະຮອກຕອນນັ້ນ ບໍ່ຊັ້ນ ໂອ້ຍ ສອງຄົນເຮົາ ຕົ້ມຈ້ຳແຈ່ວ ຕົ້ມຫົມໂພນ ສຸດຍອດ. ແຕ່ວ່າເສຍດາຍເທົ່ານັ້ນເດ້ ອັນນີ້ພານກໍມາຮອດພໍດີລະ. ບໍ່ໄດ້ເລີຍ. ບໍ່ເຫັນຫຍັງເລີຍ. ບໍ່ເຫັນເລີຍ. ອັນເລີຍ. ໝາຂະໂນໝົດນະ. ໝາຂະໂນບໍ່ເນາະ. ຄັນບໍ່ໄດ້ແລ່ນແລ້ວແມ່ນແລ້ວ. ຫັ້ນ ໄດ້ແລ່ນບໍ່? ບໍ່ ບໍ່ໄດ້. ບໍ່ ຄິດວ່າບໍ່ໄດ້ແລ່ນດອກ ໂອ້ຍ. ບໍ່ໄດ້ແລ່ນແລ້ວແມ່ນແລ້ວ ຄັນໄປນຳໝານະ. ໂອ້ ແນວອື່ນມັນຍາກຈະໄດ້. ມີດັງຟືນດັງໄຟເຮັດນົກກະໂຕ່ງໂຄກໄດ້ກິນນະ ຟັກຫຼົນໃສ່ຜັກຫອມຫັ້ນເນາະ. ໃນການນັ້ນ ຍັງບໍ່ໄດ້ຈ້ຳແຈ່ວ ຍັງໂອເຄຢູ່. ຫາດັງຟືນດັງໄຟກ່ອນ. ເສຍດາຍແລ້ວ ອຶ່ງອອກກໍບໍ່ໄດ້ມາເກັບອຶ່ງ. ແນວບໍ່ຈັກເນາະ. ເອີ. ມັນແຕ່ເກົ່າຮູ້ຈັກເກັບອຶ່ງ. ຟືນກໍມີແຕ່ຟືນປຽກ ຝົນຕົກໂລດ ດັງຄາວໜຶ່ງກໍມອດ. ສຽງນົກຕື່ນບາງອອກແລ້ວບໍ່? ໝາກໍນອນພໍໝາແລ້ວພຸ້ນນະ ລູກເຂົາລໍຢູ່. ມັນບໍ່ແດດມື້ນີ້ ກໍເລີຍບໍ່ພໍແລ່ນ. ນາຍພານເພິ່ນກຳລັງເຮັດກິນພຸ້ນເດ້ ເຮັດເມນູຫຍັງມື້ນີ້ນາຍພານ? ຢູ່ຂົ້ວນົກນັ້ນແຫຼະ. ຂົ້ວນົກເນາະ. ຟັກຫຼົນກິນວ່າລະກະ. ບໍ່ມີລາຍໄດ້ເດ້. ໄຄແດ່ ໄຄກໍ ໃຜກໍເຮີມເວີບ ເຮີມເວີບ ຍັງເບິ່ງ ໄຄບໍ່ໄດ້ຜູ້ໜຶ່ງກໍໄດ້ຜູ້ໜຶ່ງ ໂອ້ຍ ຫາຍ ຄັນໄດ້ກະຮອກຕອນນັ້ນຈັ່ງເບິ່ງມື້ນີ້ ຢ່າວ່າໃຜເຮັດເພິ່ນໂລດແຫຼະ. ເກືອປົນລົດດີ ປະສົມກັນນະ ຢ່າໃຫ້ເພີ່ມ ຢ່າໃຫ້ມັນແຊບເດ້. ສ່ຳນີ້ພໍດີບໍ່ ສ່ຳນີ້ເນາະ? ພໍດີແຫຼະ ເຊີລູກກໍໄດ້ແລ້ວບາດນີ້ເນາະ. ເຊີເລີຍ ເນາະ. ນ້ຳມັນຊິຈະດຳຈະແດງເລີຍເນາະ ກໍຢ່າມັນເນາະ. ຜັກງາມ ງາມ ເອາະລົມນີ້ ບໍ່ຄັນຄໍບໍ່? ບໍ່ຄັນດອກ ຄັນກະເກົາເທົ່ານັ້ນແຫຼະ ຄັນກະເກົາ. ໃບຜັກຢູ່ທົ່ງ ທັນໄດ້ລ້າງເດ້ຕອນເດັດນີ້ ຊອຍໃສ່ ຫອມບົວ ມີມະຂາມກໍມີໄດ໋ ຈັກໜ້ອຍ ມະຂາມນະເຊີນ ເຊີນບໍ່? ເຊີນແລ້ວ ເຊີນ ໜ້ອຍເນີ ຫອມບົວ ປະຢັດເສດຖະກິດລາວຈຳກັດ. ເຊີເອົາໄວ້ເຊີກ້ອຍມື້ອື່ນ ເຊີມີແນວກ້ອຍ. ໂອ້ ຕົກຂີ້ດິນເທົ່າໃດ? ຮະ? ທັນໄດ້ລ້າງໄດ໋. ເອົາເລີຍ ມາໃຫ້ບຸກ ໂອ້ຍ ເຫັນບໍ່? ເສຍດາຍເດ້ ຄູມາແລ້ວເນາະ ໄປລ້າງກ່ອນໄດ໋ ທີ່ວ່າບໍ່ເຫັນ ຂີ້ດິນໄດ໋. ຮະ? ຂີ້ດິນເທົ່າໃດ? ບໍ່ປາຍ ບໍ່ມີແລ້ວ ນີ້ ຕົວນີ້ລ້າງແລ້ວ ແຕ່ກຽງໄວ້ລອຍຢູ່ ມີອັນລ້າງນະ. ໝໍ້ນ້ອຍ ພໍດີກິນ. ຖືວ່າຮຽບຮ້ອຍ ເຄື່ອງປຸງເຮົາ ໃສ່ເທິງມະຂາມພ້ອມ ກະທຽມ ຕົວເດັດມັນນີ້ທຸກຄົນນີ້ ຕົວເດັດນີ້ ສະໝຸນໄພບ້ານນາ ສະໝຸນໄພ. ໂອ້ ໄຟເຮົານີ້ເນາະ ມາຈຸເຂົາກ່ອນບໍ່? ເອີ ໄດ້ເປົ່າຂີ້ໄຟຖິ້ມກ່ອນເລີຍ. ສຸກແລ້ວ ເບິ່ງຊົງແຕ່ດົນນະ. ບອກ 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 ເອົາ ລອງມາກ່ອນຊັ້ນ ຈາງໆ ເຄັມໆ ນີ້ ຊິມລົດຊາດມັນກ່ອນ ລວມມິດ ຈັກແມ່ນຫຍັງແມ່ນຢາຢູ່ນີ້ນະ ກະປິກໍມີ ສາມກະປິ ມີຫຍັງໃສ່ຈົນໝົດ. ໂອ້ ຫອມເນາະ. ປາດໂທ້ ລົດຊາດລວມມິດ ຄືຕົ້ມຍຳນີ້ແຫຼະ ກິນໄປກິນມາພັດ ມັນອອກສົ້ມໆ ຫວານໆ ເດ້ ນົວໆ ເດ້. ມັນຫວານ ມັນກະປິນັ້ນນີ້ ແລ້ວມັນມີຂະໜໍ່ເຊີ ພັດມັນຄືຕົ້ມຍຳ ມັນຫຼາຍແນວເນາະ. ພໍບໍ່? ເອີ ພໍແລ້ວ ປຸງເນາະ ປຸງເລີຍ. ອ່ະ ລອງດູ ຮ້ອນບໍ່? ໂອ້ ຮ້ອນໃດ໋ ຮ້ອນ. ບໍ່ມີ ເອົາໃບຜັກນີ້ຕື່ມເປັນແນວໃດ? ມັນຈະອ່ອນໆ ເລັກໆ ນະ ມັນລືມເລີຍ ເຜົາໄຟຫຼາຍເທື່ອເລີຍ. ກິນນີ້ເລີຍບໍ່? ເອົາໝ່ອງໃດຊະ? ເອົານີ້ເລີຍເນາະ ນີ້ນະ ເອົານີ້ແຫຼະ. ກິນເຮົາກໍໄດ້. ໂອ້ຍ ມາຄົນ ກິນເຂົ້າແລງນຳກັນ. ບໍ່ໝານປານໃດ ລັດແລງກັນ ໄດ້ແຕ່ນົກຕົວດຽວ. ເຮີນ້ອຍອີ່ຫຼີເນາະ. ເຂົ້າເຢັນຊະອີກ ລືມມາເຂົ້າ ກິນເຂົ້າເຢັນແລ້ວມັນຈັ່ງໝານ. ໂອ້ ສຸດຍອດເລີຍ. ລົດຊາດກົມກ່ອມ. ໂອ້ ໄດ້ໄປປາມເຮັດຕົ້ມສົ້ມກິນເດ້ເນາະ. ລົດຊາດແນວນີ້ໃສ່ແລ້ວແຊບ. ມື້ອື່ນມັນຕ້ອງໄດ້ຕົ້ມແຈ່ວເນາະ. ມັນຫວານໆ ມະຂາມນຳແດ່. ເພາະມະຂາມສຸກເດ້ ຕົ້ມຫວານມະຂາມ. ກິນເຂົ້າອີ່ມແລ້ວກະເຂົ້າໄປຢູ່ບ່ອນນອນທຸກຄົນເດ້ນະ. ລູກໝາເຮົາກໍນອນໄປແລ້ວ ນ້ອງໝາກໍໄດ້. ມື້ນີ້ເດືອນແຈ້ງທຸກຄົນເອີຍ ວ່າຈະໄປກ້ານ ແລ້ວກໍບໍ່ໄດ້ອອກໄປຊ້ຳມື້ນີ້ນະ. ມັນເດືອນແຈ້ງໂພດກະລະ ມອດໄຟແຫຼະ ຈົນຮຸ່ງຮອດພື້ນດິນ ຄວາມແຈ້ງນະ. ມີແຕ່ສຳລັບຄລິບນີ້ກໍຈະໄດ້ຈົບພຽງເທົ່ານີ້. ຂໍຂອບໃຈເບິດສູ່ຜູ້ສູ່ຄົນ ຮັບຊົມຄລິບຈົນຈົບ. ກັນໜ້າຄລິບໜ້າເຈີໃໝ່ທຸກຄົນເອີຍ. ສະບາຍດີ ບາຍບາຍ ສະບາຍດີ.